ສະບາຍດີທຸກທ່ານ. ຕອນນີ້ເຮົາຢູ່ທີ່ນ້ຳຕົກຕາດແກ້ງຍຸ່ຍເນາະທຸກທ່ານ, ເປັນອີກໜຶ່ງແຫຼ່ງສະຖານທີ່ທ່ອງທ່ຽວຊ່ວງລະດູຝົນ ທີ່ຜູ້ຄົນມັກ ຜູ້ຄົນນິຍົມມາທ່ຽວກັນເນາະ. ຊ່ວງນີ້ກໍຈະເປັນຊ່ວງທີ່ມີນ້ຳຫຼາຍເນາະ, ຈະເປັນນ້ຳຕົກທີ່ວ່າມີນ້ຳຕົກຕາດເນາະ ທີ່ຕົກລົງມາແຕ່ເທິງເນາະ ເປັນຕາດ. ຊ່ວງນີ້ຈະງາມ ທາງວ່າຈະງາມທຸກທ່ານເນາະ. ມັນຈະມີສອງຫ້ວຍເດີທຸກທ່ານ, ຫ້ວຍໜຶ່ງມັນຈະບໍ່ຂຸ້ນເນາະ, ຫ້ວຍນ້ຳຕົກນີ້ບໍ່ຂຸ້ນ, ແຕ່ວ່າຈະມີຫ້ວຍໜຶ່ງທີ່ຂຸ້ນ ແລ້ວມັນປ່ອງໃສ່ດຽວເນາະ, ມັນລົງຮອດນີ້ມັນຊິຂຸ້ນ. ອັນນີ້ຢູ່ບັນຍາກາດ ອັນນີ້ຈະເປັນຮ້ານອາຫານເນາະ ແຖວນີ້ ບໍລິເວນທາງຂຶ້ນໄປເນາະ ແຖວນີ້. ໄປທຸກທ່ານ ດຽວໄປເບິ່ງນຳກັນ ຈຸດທີ່ເປັນນ້ຳຕົກເປັນຈັ່ງໃດ. ມື້ນີ້ມານຳກັນປະມານຫ້າຄົນເນາະ. ໄປ. ມັນເປັນຊ່ວງລະດູນີ້ ມັນເປັນຊ່ວງ ເປັນນັກຣີວິວເອົາໄໝ? ຊ່ວງລະດູຝົນເນາະທຸກທ່ານ, ລະດູຝົນ ຝົນຕົກ ນ້ຳກໍຈະ ນ້ຳຫຼາຍເນາະ, ຊ່ວງນີ້ຈຶ່ງງາມ. ເຄີຍມາອັບເດດຖ່າຍທຸກທ່ານເບິ່ງຊ່ອງໜຶ່ງເນາະ, ຝາກໄປເບິ່ງຊ່ອງໜຶ່ງເດີທຸກທ່ານ. ໃນຊ່ອງນີ້ຈະລົງສອງສາມຫ້ອງ. ໄປ. ສະພາບອາກາດຢູ່ວັງວຽງເຮົາ ຊ່ວງລະດູນີ້ ຝົນຈະຕົກເກືອບວ່າທຸກມື້ທຸກທ່ານເນາະ, ແຕ່ວ່າຈະຕົກເປັນບາງຊ່ວງເນາະ. ຊ່ວງບາງເທື່ອກໍຕົກຕອນເຊົ້າ ຕອນແລງຈັ່ງຊີ້ທຸກທ່ານ, ບໍ່ຕົກຕອນເຊົ້າ ຕົກຕອນແລງເນາະ. ອັນນີ້ເປັນບັນຍາກາດທຳມະຊາດບ້ານເຮົາເດີທຸກທ່ານ, ນ້ຳຕົກຕາດບ້ານເຮົາ. ມາທ່ຽວຊົມເບິ່ງບັນຍາກາດນ້ຳຕົກຕາດບ້ານເຮົາທຸກທ່ານເນາະ, ເບິ່ງທຳມະຊາດແມ່ນ້ຳລຳເຊ, ເບິ່ງສາຍນ້ຳທຳມະຊາດເຮົາ ບ້ານເຮົາ ເມືອງວັງວຽງເນາະ. ຈຸດນີ້ກໍງາມເດ້ທຸກທ່ານເນາະ, ເປັນນ້ຳຕົກຄືກັນ. ຕອນນີ້ເຮົາມາກໍປະມານ 2 ໂມງແລງ, ກໍມີຜູ້ຄົນທີ່ຂຶ້ນໄປທ່ຽວຊົມແລ້ວເນາະທຸກທ່ານ. ເຄີຍມາຣີວິວເທື່ອໜຶ່ງ ລົງຊ່ອງເນາະ, ຫຼາຍຄົນກໍຕິດຕາມມາຈາກຊ່ອງເຮົາກໍມີເນາະ ທີ່ຊ່ວງນີ້ເຮົາເປັນຄົນ ເອີ້ນວ່າຈັ່ງໃດວະ ຄົນຢູ່ວັງວຽງປະຈຳເນາະ, ເຮົາຈະອັບເດດໃຫ້ທຸກທ່ານເຮົາເບິ່ງເລື້ອຍໆ. ສະບາຍດີ. ສະບາຍດີ. ເມື່ອຍບໍ່? ເມື່ອຍ. ເມື່ອຍໃກ້ໆໜຶ່ງ. ບໍ່ເມື່ອຍປານໃດເນາະ, ອອກກຳລັງກາຍ. ມື້ນີ້ມາຫ້າຄົນ ສາວສາມຄົນເນາະ ຜູ້ສາວກໍຢາກມາທ່ຽວຊັ້ນເດີ. ອັນນີ້ກໍເປັນໝູ່ພາເຂົາເຈົ້າມາເນາະທ່ານ. ສຸກເລີຍວ່າຖືໂອກາດນີ້ຖ່າຍຄລິບໄປເລີຍ, ແລ້ວກໍມາສອງເທື່ອແລ້ວເນາະທ່ານເນາະ. ເບິ່ງຄລິບໜຶ່ງ ຊ່ອງໜຶ່ງອາດຈະເຫັນຢູ່ ຫາກລົງວັນຊືນນີ້. ອັນນີ້ແຫຼະທຸກທ່ານເນາະ, ບໍ່ວ່າຈະເປັນ ເດັກນ້ອຍເນາະ ໄວໜຸ່ມ ຜູ້ອາວຸໂສເນາະ ເຖົ້າຄົນແກ່ນີ້ ຕ່າງຄົນກໍມັກທຳມະຊາດໝົດເນາະ. ສະນັ້ນແລ້ວເຮົາເປັນລຸ້ນຫຼັງເນາະ ລຸ້ນລູກລຸ້ນຫຼານ ເຮົາກໍຕ້ອງອະນຸລັກທຳມະຊາດໄວ້ທຸກທ່ານເນາະ. ເຫັນບໍ່? ຈຸດທີ່ເປັນທຳມະຊາດນີ້ ເຫັນບໍ່? ເຮົາຈະເປັນ ແຕ່ວ່າຄົນລຸ້ນໃໝ່ນີ້ກໍມັກທຳມະຊາດສຸດໆເລີຍ. ໂຢ ໄດ້ໜໍ່ໄມ້ທ່ານ. ໂທ້ ງ່າຍນິດດຽວ. ໄປ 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 ໄປ. ຕົ້ນໄມ້ອ້າຍ ຢ່າຖ່າຍ ຢ່າຖ່າຍນ້ອງ. ໄປ ໄປ. ໂອ້ ມີແຕ່ຄົນໜ້າຮັກໝົດເດ້ທຸກທ່ານເນາະ. ຝາກໄປຕິດຕາມເຂົາ. ມັນມີຊ່ອງເຂົາບໍ່? ຮະ? ອັນນີ້ນ້ອງເພິ່ນກໍເຮັດອັນ ເປັນອິນຟູຄືກັນເດີ. ຂ້ອຍຝາກຕິດຕາມຢູ່ໃນຕິກຕັອກເພຈ. ຊ່ອງໃຫ້ແດ່ເດີ. ອິນຟູມືໃໝ່ ເພິ່ນບໍ່ກ້າເວົ້າ ບໍ່ກ້າບັນຍາຍປານໃດ. ໂອ້ ຍ່າງຂຶ້ນມານີ້ປະມານ 10 ເກືອບຮອດ 20 ນາທີນີ້ບໍທຸກທ່ານ. ໄປ ຂຶ້ນຫຼັງອ້າຍ. ງາມຄັກ. ຈ້າເດ້. ສົມພໍ ອ້າຍເພິ່ນຈະບອກວ່າບໍ່ຕ້ອງກິນເຂົ້າຫຼາຍ. ຖ້າຈະຮູ້ຄົນມັນຈະຕ້ອງເປັນແບບ ໂອ້ ເອົ້າ ຝົນຕົກວ່ະ ຄືປຽກວ່ະ. ຕ້ອງລອງ ຕ້ອງລອງ. ມາພາລອງແມ່ ຈະຂຶ້ນມາກ່ອນ. ນີ້ສົກປົກ. ໃນທີ່ສຸດເຮົາເດີຍ່າງຂຶ້ນມາຮອດເນາະ ຈຸດທີ່ວ່າເປັນນ້ຳຕົກທ່ານ. ມາຮອດຈຸດນີ້ຮູ້ສຶກວ່າອາກາດນີ້ເຢັນສະບາຍເລີຍເນາະ ຮອດຈຸດນີ້. ວ້າວ ໂອ້ ມີນັກທ່ອງທ່ຽວທາງຢູໂຣບເຂົາກໍມາຫຼິ້ນນ້ຳຄືກັນເດ້ນີ້. ອ້າວ ເດ້ ນັ້ນແຫຼະ ບອກໃຫ້ໃສ່ມາ ໄມ່ໃສ່ມາ ນັ້ນແຫຼະ. ໄປ ວ້າວ. ໂອ້ໂຫ ທຸກທ່ານ ງາມຫຼາຍ ງາມຫຼາຍ ທຳມະຊາດບ້ານເຮົານີ້ເດີ ທຸກທ່ານເອີຍ. ຄືເປັນນ້ຳທຳມະຊາດລ້ວນໆເລີຍເນາະ. ບ້ານເຮົາມີນ້ຳທຳມະຊາດຈັ່ງຊີ້ ມັນບໍ່ຄືຕ່າງປະເທດເດີທຸກທ່ານ. ນ້ຳມັນຈະແບບ ທຳມະຊາດບ້ານເຮົາມັນຈະແບບເຢັນສະບາຍເລີຍເນາະ. ໂອ້ໂຫ ໂອ້ ຍອດ. ນີ້ແຫຼະທຸກທ່ານ ທຳມະຊາດບ້ານເຮົາ ນັບຕັ້ງແຕ່ປີກາຍມານີ້ເນາະ ຮູ້ສຶກວ່ານ້ຳຈະຍັງມີຕະຫຼອດເນາະ ຊ່ວງແລ້ງເນາະ. ຕອນນີ້ເພິ່ນກະອະນຸລັກໄວ້ເນາະ ບໍ່ໃຫ້ຕັດຕົ້ນໄມ້ ຕັດໃຫ້ມັນເປັນປ່າທຸກທ່ານເນາະ. ມັນຈຶ່ງມີນ້ຳຕະຫຼອດເນາະ ຊ່ວງລະດູແລ້ງ. ລະດູຝົນກະແນ່ນອນຢູ່ແລ້ວ ມັນມີນ້ຳເນາະ ແຕ່ວ່າຊ່ວງລະດູແລ້ງມັນຈະບໍ່ມີທຸກທ່ານ ສຳລັບຕາດແກງນຸ້ຍ. ແຕ່ວ່າປີກາຍນີ້ກະບໍ່ໄດ້ຂາດເນາະ ມີເນາະ ກະເລີ່ມວ່າມີນ້ຳແລ້ວທຸກທ່ານ. ກະຄືເຮົາຈະບໍ່ໄດ້ຕັດເນາະ ເຂົາ ທາງພະແນກກ່ຽວຂ້ອງເຂົາກະອະນຸລັກໄວ້ເນາະ. ບໍ່ຄືປີກ່ອນ ເຂົາມາຖາງເຮັດໄຮ່ໝົດ ແຖວເທິງມັນໂລ່ນໝົດທຸກທ່ານ ບໍ່ມີຮອດນ້ຳເນາະ. ເດືອນ 4 ເດືອນ 5 ນີ້ ນ້ຳຈົນແຫ້ງເລີຍ ບໍ່ມີຮອດນ້ຳແທ້ໆເນາະ. ແຕ່ກັບມາປີກາຍນີ້ ນ້ຳມີເນາະ ຖືວ່າມີນ້ຳແລ້ວທຸກທ່ານ ກະຖືວ່າເປັນການດີແລ້ວເນາະ ທີ່ເພິ່ນອະນຸລັກໄວ້ເນາະ. ຕອນນີ້ເພິ່ນຈະບໍ່ໃຫ້ຖາງ ຖາງໝົດເປັນປ່າ ຈົງປ່າໄວ້ເນາະ. ຄັນວ່າບໍ່ມີໃຜຖາງນີ້ ອີກ 2-3 ປີຂ້າງໜ້າ ມັນກະຈະເປັນປ່າໝົດແລ້ວແຖວນີ້ເນາະ. ມັນກະຈະເປັນ ມີນ້ຳຕະຫຼອດເນາະ ບໍ່ວ່າຈະເປັນຊ່ວງລະດູຝົນ ຊ່ວງລະດູແລ້ງ ໃຫ້ມັນມີນ້ຳແບບນີ້ຕະຫຼອດທຸກທ່ານ. ນັກທ່ອງທ່ຽວຈຶ່ງມາທ່ຽວເນາະ ເລື້ອຍໆ ມາທ່ຽວຕະຫຼອດເນາະ. ນີ້ແຫຼະ ອັນນີ້ມາຝາກມາຕ້ອນເດີ ໃຫ້ທຸກທ່ານເຮົາທີ່ຕິດຕາມເບິ່ງຢູ່ທາງ ວ່າຢູ່ຝັ່ງລາວເຮົາເນາະ ຫຼືຢູ່ວ່າຕ່າງປະເທດ ທາງສະຫະລັດອາເມລິກາ ກະແລ້ວແຕ່ທຸກທ່ານເນາະ. ຝາກກົດໄລຕິດຕາມແດ່ເດີເນາະ ເປັນກຳລັງໃຈໃນການຖ່າຍຄລິບຕໍ່ໄປ. ມາຖ່າຍທຳມະຊາດບ້ານເຮົາ ເມືອງວັງວຽງເນາະ. ແລ້ວຍັງມີທຳມະຊາດຢູ່ຈຸດອື່ນໆທຸກທ່ານ ມີຫຼາຍບ່ອນຫຼາຍແຫ່ງທີ່ຈະໄດ້ຖ່າຍຄລິບໃຫ້ທຸກທ່ານເຮົາໄດ້ເບິ່ງເນາະ ໄດ້ນຳສະເໜີໃຫ້ທຸກທ່ານເຮົາໄດ້ຮັບຊົມເບິ່ງນຳກັນເນາະ. ສຳລັບສະຖານທີ່ແຫ່ງນີ້ກໍຖືວ່າເປັນອີກໜຶ່ງສະຖານທີ່ທ່ອງທ່ຽວທາງທຳມະຊາດ ເປັນນ້ຳຕົກຕາດແກງນຸ້ຍເນາະ ທີ່ມີມາແຕ່ດົນນານແລ້ວທຸກທ່ານເອີຍ. ແຕ່ປັດຈຸບັນນີ້ເພິ່ນປັບປຸງໃໝ່ ກໍຖືວ່າໂອເຄງາມທີ່ສຸດເລີຍເນາະ. ດຽວເອົາອະນຸຍາດຖ່າຍຮູບກ່ອນເດີທຸກທ່ານ ດຽວຈະເກັບພາບບັນຍາກາດຫຼັງການຖ່າຍຮູບແລ້ວ ເກັບພາບບັນຍາກາດໃຫ້ທຸກທ່ານເຮົາໄດ້ເບິ່ງຕໍ່ເນາະ. ດຽວຈະຊູມເບິ່ງໃຫ້ທຸກທ່ານເບິ່ງ ນັກທ່ອງທ່ຽວທາງຢູໂຣບ ໂອ້ ເຂົາກໍນອນ. ທຸກທ່ານອາດຈະສົມທຽບວ່າ ລະຫວ່າງທຳມະຊາດຢູ່ເມືອງລາວເຮົາກັບທຳມະຊາດຢູ່ບ້ານນອກ ມັນກະຄືທຳມະຊາດຢູ່ບ້ານເຮົາ ມັນຈະບໍ່ຄືໃຜ ແລ້ວກະບໍ່ຄືປະເທດໃດໃນໂລກເນາະ. ມັນຈະຕ່າງຄືກັບຕ່າງປະເທດເດ້ທຸກທ່ານ. ຕ່າງບ່ອນໃດ? ຕ່າງຍ້ອນ ຕ່າງບ່ອນສະພາບອາກາດ. ອາກາດບ້ານເຮົາມັນຈະເປັນແບບໜຶ່ງ ເຢັນກະວ່າຮ້ອນກະບໍ່ຮ້ອນຫຼາຍ ໜາວກະບໍ່ໜາວຫຼາຍຫັ້ນນະ. ມັນຈະເປັນແບບປານກາງເນາະ. ຕ່າງປະເທດເຂົາມັກທີ່ສຸດ. ຄ່ຳນີ້ເຂົາຈະມາອາບນ້ຳສະບາຍເນາະ ອາບນ້ຳ ຜິວພັນເຂົາແບບ ວ່າຈັ່ງໃດ ຄວາມຮູ້ສຶກຂອງຜິວພັນເຂົາຕ່າງກັບຄົນລາວເນາະ. ຕອນນີ້ກໍອາບນ້ຳເທີ ບໍ່ເຈັບ ບໍ່ປວດຫົວເປັນໄຂ້ອີ່ຫຍັງໃດໆເດ້. ອາບນ້ຳສະບາຍ ເຈັບເນາະ. ຫຼັງຈາກທີ່ຖ່າຍຮູບເນາະ ແລ້ວກະພາກັນຖ່າຍຮູບແລ້ວ ຕອນນີ້ກໍຈະພາກັນເມືອກ່ອນທຸກທ່ານ. ແຕ່ກໍຍັງມີຄົນທີ່ເຂົ້າມາຕາມຫຼັງເຮົາເນາະ ມາຖ່າຍຮູບຕາມຫຼັງເຮົາ ຍັງທັນກັບ ແລ້ວກໍຍັງມີຄົນທີ່ເຂົາຍ່າງຂຶ້ນມາຕອນນີ້ເລີຍ. ຕອນມາຂາຍຍາມເຊົ້າ ຕອນກັບຂາຍຍາມແລງ. ຊິຖ່າຍຮູບໄປຂາສັ່ນເນາະ ເຫັນແລ້ວກໍໄດ້. ດຽວເຮົາໄປເຈີກັນຢູ່ລຸ່ມເລີຍ. ບັນຍາກາດຕອນນີ້ກໍຄືປະມານ 3 ໂມງ 3 ໂມງແລງເນາະ. ຖ້າແນະນຳຊ່ວງນີ້ໄປຕອນ ໃຫ້ມາຊ່ວງຕອນສວຍເດີທ່ານ ປະມານ 11 ໂມງ 12 ໂມງພໍດີ. ອາກາດຈະຄ່ອນຂ້າງວ່າຈະຮ້ອນແດ່ໜ້ອຍໜຶ່ງເນາະ. ເມື່ອຍບໍ່? ສຸດ ໆ ສຸດໆເລີຍ. ເມື່ອຍສຸດ. ເອົ້າ ສຸດເລີຍ. ໂອ້ໂຫ ໂອ້ ໜ້າຕາຫຼໍ່ເນາະ. Where you come from? ລາວ. ອ້າຍຖ່າຍລົງຢູທູບແດ່. ໄປ ທຸກທ່ານ ດຽວໄປເຈີກັນຢູ່ລຸ່ມເດີເນາະ ໄປເຈີກັນຢູ່ລຸ່ມ. ມັນຈະມີຮ້ານຄ້າຢູ່ລຸ່ມເນາະ ໄປເຈີແລ້ວກໍຊິແວະອອກໄປກິນເຂົ້າ ກິນເຂົ້າຢູ່ບ້ານເນາະ. ທຸກທ່ານ ເຈີກັນ ບາຍ. ພໍດີແຫຼະ ໄວ້ຕິດ. ສະບາຍດີຜູ້ສາວ. ໂອ້ ມີສາວນ້ອຍເນາະ. ມາ ເຈີກັນຢູ່ລຸ່ມທຸກທ່ານ. ໂອ້ ບັນຍາກາດ 3 ໂມງກໍຍັງມີຜູ້ຄົນຂຶ້ນມາຫຼິ້ນຢູ່ເລື້ອຍໆເດີທຸກທ່ານ ຊ່ວງນີ້. ມາເລື້ອຍໆເລີຍ. ເມື່ອຍບໍ່? ເມື່ອຍ. ເມື່ອຍ. ເມື່ອຍຫຼາຍ. ຊິວໆເນາະ ອ້າຍເນາະ ສ່ຳນີ້ເນາະ. ຊິວໆ ອອກກຳລັງກາຍ. ໂອ້ ທຳມະຊາດຍັງສວຍງາມຂະໜາດເລີຍເນາະ. ຕອນນີ້ຍັງເປັນຕົ້ນໄມ້. ໂອ້ໂຫ ເອົາລົງກ່ອນຊະ. ເອົາເດີ. ສຸດຍອດ ສຸດຍອດ ຕ້ອງໄດ້ໄປລອງ. ໂອ້ໂຫ. ບັນຍາກາດຕອນກັບທຸກທ່ານເນາະ ກໍບໍ່ເຖິງວ່າເມື່ອຍປານໃດ ແຕ່ວ່າເຮົາກໍອອກກຳລັງກາຍເນາະ. ໜ້າຕາດີເດີທຸກທ່ານເນາະ ແຕ່ລະຄົນ. ມື້ນີ້ຜະຈົນໄພແຮງ ມື້ນີ້ນະ ອອກກຳລັງກາຍ. ຜູ້ໜຶ່ງຫັ້ນຂາລອຍແລ້ວ ຍ່າງບໍ່ໄດ້ແລ້ວຕອນນີ້. ແສງທາງວ່າຈະມືດນະຕອນນີ້. ໂອ້ໂຫ. ອ້າຍເຮົາຢາກລ້າງ. ຮະ? ເຂົາຖ່າຍເອງ ເຂົາຖ່າຍເອງກໍ ເຂົາຖ່າຍ ເອງຫວາ? ເຂົາຖ່າຍເອງ ເມື່ອກີ້ເຂົາຖ່າຍແລ້ວ ບາງເທື່ອເຂົາປິ່ນອອກໃຫ້ຫັ້ນ. ຢູ່ນີ້ກະເປັນຈຸດທີ່ມີນ້ຳຕົກຄືກັນເນາະ ແຕ່ວ່າຈະເປັນບ່ອນຈຸດຕ່ຳ ທີ່ບໍ່ສູງປານໃດ ເຂົາກະໂດດອາບເລີຍເນາະ. Hi, where you come from? ໂອ້ ຄັກຫຼາຍ. ບັນຍາກາດຖືວ່າສຸດໆເລີຍທຸກທ່ານເນາະ ຊ່ວງນີ້. ໂອ້ຍ ເຢັນສະບາຍຂະໜາດເລີຍທຸກທ່ານ. ປ້າ ຄັນວ່າມັນເປັນແບບນີ້ເນາະ ເປັນຈົນຮອດຊ່ວງລະດູແລ້ງ ເດືອນ 4 ເດືອນ 5 ນີ້ ໂອ້ ຄັບ. ໂອ້ຍ ສະບາຍດີ. ເຈົ້າມາແຕ່ໃສ? ມາແຕ່ທາງໃດນີ້? ນະຄອນຫຼວງ. ມາສຳພາດເລີຍ ມາແຕ່ໃສ? ສຳພາດແມ່ ມາແຕ່ວຽງ. ມາແຕ່ວຽງ. ອໍ ນີ້ແຫຼະທຸກທ່ານເນາະ ເປັນອີກໜຶ່ງສະຖານທີ່ຂອງເມືອງວັງວຽງເຮົາ ທີ່ກຳລັງນິຍົມໃນຕອນນີ້ນະ. ເອົາ ບັນຍາກາດມາຝາກມາຕ້ອນໃຫ້ທຸກທ່ານເຮົາເບິ່ງທຳມະຊາດບ້ານເຮົາ ກໍປະມານນີ້ເດີທຸກທ່ານ. ໄປພົບພໍ້ກັນໃໝ່ໃນວິດີໂອໜ້າເນາະ. ກ່າວຄຳວ່າສະບາຍດີ.